ບຍ້ອງຍໍຢ່າງສົມກຽດໃຫ້ທີມກູ້ໄພລາວໄທ ແລະ ຜູ້ຊ່ຽວຊານດຳນ້ຳຈາກຕ່າງປະເທດ ທີ່ປະຕິບັດພາລະກິດຊ່ວຍເຫຼືອຜູ້ປະສົບໄພຕິດຖ້ຳໃນເມືອງລ່ອງແຈ້ງ. ວັນທີ 6 ມິຖຸນາ 2026 ການນຳແຂວງໄຊສົມບູນ ໄດ້ຈັດພິທີມອບໃບຍ້ອງຍໍຂັ້ນລັດຖະບານ ແລະ ຂັ້ນແຂວງ ໃຫ້ທີມຜູ້ຊ່ຽວຊານດຳນ້ຳໃນຖ້ຳ ພ້ອມດ້ວຍທີມກູ້ໄພທັງພາຍໃນ ແລະ ຕ່າງປະເທດ ທີ່ຜ່ານການປະຕິບັດການຊອກຄົ້ນ ແລະ ຊ່ວຍເຫຼືອຜູ້ປະສົບໄພຕິດຄ້າງໃນຖ້ຳ ຢູ່ເຂດບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ໄດ້ຈັດຂຶ້ນຢ່າງສົມກຽດ ຢູ່ສະໂມສອນກອງບັນຊາການທະຫານເມືອງລ່ອງແຈ້ງ ໂດຍການເຂົ້າຮ່ວມຂອງທ່ານ ພອຍຄຳ ຮຸ່ງບຸນຍວງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງໄຊສົມບູນ ພ້ອມດ້ວຍຄະນະນຳຂອງແຂວງ, ການນຳເມືອງລ່ອງແຈ້ງ ຕະຫຼອດຮອດພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນນີ້, ໃບຍ້ອງຍໍຂັ້ນລັດຖະບານ ໃຫ້ກຽດມອບໂດຍທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ແລະ ທ່ານນາງ ເພັດສະໄໝ ໂພໄຊຍະວົງ ຮອງປະທານຄະນະກຳມະການປົກຄອງແຂວງໄຊສົມບູນ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ແລະ ໃບຍ້ອງຍໍຂັ້ນແຂວງໄຊສົມບູນ ໃຫ້ກຽດມອບໂດຍທ່ານ ບຸນຜອງ ຄຳມະນີວົງ ເລຂາບໍລິຫານພັກເມືອງລ່ອງແຈ້ງ. ທັງນີ້ກໍເພື່ອເປັນການສະແດງຄວາມຮູ້ບຸນຄຸນ, ຍ້ອງຍໍສັນລະເສີນ ແລະ ຍົກຍ້ອງເຊີດຊູກຽດອັນສູງສົ່ງ ຕໍ່ກັບຄວາມເສຍສະຫຼະ, ຄວາມກ້າຫານ ແລະ ຄວາມເປັນມືອາຊີບຂອງທີມຜູ້ຊ່ຽວຊານດຳນ້ຳໃນຖ້ຳ ແລະ ທີມກູ້ໄພທຸກພາກສ່ວນ ທັງພາຍໃນ ແລະ ຕ່າງປະເທດ ທີ່ໄດ້ຮ່ວມແຮງຮ່ວມໃຈກັນປະຕິບັດໜ້າທີ່ຢ່າງຕັ້ງໜ້າ, ຝ່າຟັນອຸປະສັກ ແລະ ຄວາມສ່ຽງຕ່າງໆ ຈົນສາມາດຊ່ວຍເຫຼືອຜູ້ປະສົບໄພອອກມາໄດ້ຫ້າຄົນຢ່າງປອດໄພ, ເຊິ່ງຖືເປັນຜົນງານອັນໃຫຍ່ຫຼວງ ແລະ ມີຄວາມໝາຍມະນຸດສະທຳຢ່າງເລິກເຊິ່ງ. ຈາກນັ້ນ ໄດ້ມີພິທີບາສີສູ່ຂວັນໃຫ້ທີມຜູ້ຊ່ຽວຊານດຳນ້ຳໃນຖ້ຳ ແລະ ທີມກູ້ໄພຕາມຮີດຄອງປະເພນີ ເພື່ອຮຽກຂວັນໃຫ້ກັບມາຢູ່ກັບເນື້ອກັບຕົວ, ປັດເປົ່າສິ່ງບໍ່ດີຕ່າງໆ ຈາກການປະຕິບັດພາລະກິດຄັ້ງນີ້ໃຫ້ໝົດໄປ ຕາມຄວາມເຊື່ອທີ່ເຄີຍປະຕິບັດກັນມາ, ເພື່ອອວຍພອນໄຊອັນປະເສີດ, ສົ່ງຄວາມປາດຖະໜາດີໃຫ້ທີມກູ້ໄພທຸກໆທ່ານ ມີສຸຂະພາບພະລານາໄມທີ່ແຂງແຮງ, ມີຈິດໃຈທີ່ເຂັ້ມແຂງ, ປະສົບຜົນສຳເລັດໃນໜ້າທີ່ວຽກງານ ແລະ ເດີນທາງກັບຄືນພູມລຳເນົາ ກໍຄືປະເທດຂອງຕົນ ດ້ວຍຄວາມສະຫວັດດີພາບ.